ຍິງວ່າບໍ່ຄ່ອຍຖືກປານໃດເນາະ. Killing spree. ມາເພື່ອນໆ ຄລິບນີ້ບ່າວເຄີຍຊິມາຫຼິ້ນເກມ Free Fire ເນາະ. ເປັນເວລາປະມານ 4-5 ປີເນາະ ທີ່ບ່າວເຄີຍບໍ່ໄດ້ເຂົ້າຫຼິ້ນເກມ Free Fire ເລີຍ. ມື້ນີ້ຊິລອງເຂົ້າເບິ່ງວ່າມັນປ່ຽນອີ່ຫຍັງແດ່ ມັນປ່ຽນແປງອີ່ຫຍັງແດ່ ມັນປ່ຽນອີ່ຫຍັງໃໝ່ໆແດ່ບໍ. ດຽວໄປເບິ່ງນຳກັນເນາະ. ນີ້ ເຂົ້າມາກໍຊິປະມານນີ້ເນາະ. ມື້ນີ້ບ່າວເຄີຍຊິໃຊ້ໂຕລະຄອນເຄລລີເນາະ. ດຽວລອງສະຕາດໂຊໂລເບິ່ງວ່າໃນໂໝດມັນມີອີ່ຫຍັງປ່ຽນແປງແດ່. ໄປເບິ່ງນຳກັນເນາະ. ຕັ້ງແຕ່ບ່າວເຄີຍຫຼິ້ນກໍຊ່ວງ 2017 ເຖິງ 2018 ເນາະ 19 ຊ່ວງນັ້ນແຫຼະ ຊ່ວງໂຄວິດເນາະ ບ່າວເຄີຍຫຼິ້ນເນາະ. ກໍຖືວ່າຜ່ານໄປຫຼາຍປີພີ່ນ້ອງ. ມື້ນີ້ກໍເປັນອີກລອບໜຶ່ງເນາະ ທີ່ບ່າວເຄີຍຊິເຂົ້າມາຫຼິ້ນ. ດຽວໄປເບິ່ງນຳກັນວ່າສີມືຊິກາກສ່ຳໃດ. ໂຄດດົນເນາະ ຄິດຮອດເນາະ. ໃຜຍັງຈຳໄດ້ບໍ່ ສຽງ Free Fire ທີ່ມັນສຽງແບບ ມັນຊິປ່ຽນໄປແບບຫຼາຍແບບເນາະ. ດຽວມື້ນີ້ເຮົາຊິມາເຂົ້າໄປເບິ່ງ ມັນປ່ຽນແປງອີ່ຫຍັງແດ່. ມື້ນີ້ບ່າວເຄີຍຊິລົງທີ່ພລາຊາເລຍ ຄືແບບ ເຮີ້ຍ ອັນນີ້ມັນໂໝດອີ່ຫຍັງລະພີ່ນ້ອງ? ມັນໂໝດໃໝ່ນະພີ່ນ້ອງ. ບ່າວເຄີຍຫາກະເຂົ້າໄປເຈີໂໝດອັນນີ້ນະພີ່ນ້ອງ ເພາະວ່າ ໂອ້ ບ່າວເຄີຍບໍ່ໄດ້ເຂົ້າຫຼິ້ນດົນ ດົນພີ່ນ້ອງ. ດຽວມາເບິ່ງນຳກັນເນາະ ວ່າສີມືຊິເປັນຈັ່ງໃດ. ເຂົ້າມາແບບໂຊໂລຄົນດຽວນະພີ່ນ້ອງມື້ນີ້. ຊິຫຼິ້ນປືນຫຍັງດີບາດນີ້? ເຮີ້ຍ ບໍ່ເຄີຍມາລົງຢູ່ນີ້ ຈັກແມ່ນຫຍັງບໍ່ຮູ້ ຍັງບໍ່ເຄີຍຫຼິ້ນໂໝດນີ້ເລີຍພີ່ນ້ອງ ເພາະວ່າມັນຜ່ານມາຫຼາຍປີແລ້ວພີ່ນ້ອງ ຈຳບໍ່ໄດ້ແລ້ວເພື່ອນໆເອີຍ. ໂອ້ ຄືຊິໄປຫາຄົນຍິງຢູ່ໃສລະບາດນີ້? ໂໝດນີ້ບໍ່ເຄີຍ ບໍ່ຮູ້ວ່າຢູ່ໃສມີຄົນຫຼາຍເນາະ. ອັນນີ້ບໍ່ເຄີຍ ເອີຍ ບໍ່ເຄີຍເຫັນຄົນເລີຍພີ່ນ້ອງ. ຟຽວຟ້າວ. ເອົ້າ ແມ່ງໂງ່ເລີຍ ບໍ່ໄດ້ຫຼິ້ນດົນ ຄືແບບມົ້ວອີ່ຫຼີພີ່ນ້ອງ. ເມື່ອກີ້ວ່າເຄີຍຍິນອີກຄົນໜຶ່ງ ມັນຢູ່ໃສວະ? ໂອ້ຍ ໂຄດມົ້ວເອີຍ ຟຽວຈັດວ່າ. ໂໝດໃໝ່ຄື ແຕ່ວ່າບ່າວເຄີຍຍັງໂງ່ຢູ່ເນາະ ບ່າວເຄີຍຍັງແບບກຳລັງງົງໆເນາະ ເພາະວ່າບໍ່ໄດ້ເຂົ້າໄປດົນແລ້ວ ຍັງງົງໆຢູ່ເນາະພີ່ນ້ອງ. ຂ້ອຍຊິຂໍປືນແບບທີ່ຕົວເອງຖະໜັດໜ້ອຍໜຶ່ງເນາະພີ່ນ້ອງ. ຕາມລ່າຍິງຄົນ ເອີຍ ເປີດຫົວ ບໍ່ໄດ້ເຂົ້າໄປດົນແລ້ວ ຄືແບບມັນຊິງົງໆໜ້ອຍໜຶ່ງເນາະເພື່ອນໆ. ໂອ້ ຄົນໆໆໆໆ ອຸ້ຍ ຄົນຢູ່ໃສວະ? ໂອ້ ຢູ່ນີ້. ໂອ້ ບໍ່ເຄີຍ ບໍ່ຮູ້ເດ້ນີ້. ຄືບໍ່ເຄີຍບໍ່ຮູ້ເດ້ວ່າແມ່ນອັນ ເອີຍ ມາອີກແລ້ວ ມາອີກແລ້ວ ຂໍ ບໍ່ເຄີຍຂໍຫົວແດ່ແບບເນັ້ນໆແດ່. ເຮີ້ຍ ບໍ່ເລ່ນເດ້ ຕາຍເດ້. ໂອ້ໂຫ ຍັງຟ້ຽວ. ບໍ່ເຄີຍ ຄືແບບບໍ່ໄດ້ເລ່ນຫຼາຍມື້ແລ້ວກະຫຼາຍປີແລ້ວເນາະພີ່ນ້ອງ ກະຊິງົງໆແດ່ໜ້ອຍໜຶ່ງເນາະ. ໂອ້ ຄືໂໝດມັນປ່ຽນໄປເນາະ ປ່ຽນໄປໃໝ່ເນາະ. ຕອນເຮົາເຄີຍຫຼິ້ນຈະມີແຕ່ສອງໂໝດເນາະ ຈະເປັນໂໝດແມັບ ອີ່ຫຍັງວະເຂົາເອີ້ນ ຈຳບໍ່ໄດ້ລະ ເຂົາເອີ້ນວ່າຫຍັງເກາະ ໂໝດພີກຫັ້ນນະ ທີ່ມັນມີພີກ ແລ້ວກະມີອີກໂໝດໜຶ່ງຈະເປັນໂໝດ ບໍ່ເຄີຍກະບໍ່ໄດ້ເຂົ້າມາດົນເນາະ ກໍເລີຍງົງໆໃນການຫາຄົນ. ຄືແບບຍິງບໍ່ຄ່ອຍຖືກຫົວຖືກຫຍັງຫັ້ນນະພີ່ນ້ອງ. ບໍ່ເປັນຫຍັງເນາະພີ່ນ້ອງເນາະ ຄືບໍ່ໄດ້ເຂົ້າຫຼາຍປີແລ້ວກໍເລີ່ມ ກໍເລີຍງົງໆໜ້ອຍໜຶ່ງເນາະ. Killing spree. Killing spree. ເຮົາບໍ່ໂດນຫົວເສີຍ. ເຮີ້ຍ ມີຄົນມາລັດຄິວ. ບໍ່ເຄີຍຂໍຫົວແດ່ຈັກບາດ. Killing spree. ຄືສີມືນີ້ໂຄດກາກເລີຍ ຖ້າຈະທຽບກັບໄວລຸ້ນສະໄໝນີ້ເນາະພີ່ນ້ອງ. ຄືໄວລຸ້ນສະໄໝນີ້ເຂົາຊິໂຫດກວ່າເນາະ. ຕັ້ງແຕ່ຍຸກທີ່ເຮົາເຄີຍຫຼິ້ນຫັ້ນນະ ຍັງບໍ່ມີໃຜໂຫດ ແລ້ວກະຍັງບໍ່ມີໃຜທີ່ແບບຕຶງໆຫັ້ນນະ. ອ້ອ ບໍ່ເຄີຍຊິລອດຢູ່ບໍ່ນີ້ພີ່ນ້ອງ. ອໍ ຢູ່ໃນວົງເລິກຂະໜາດ. ເຮີ້ຍ ຢ່າບອກນະ ຢ່າບອກນະວ່າເຄີຍຊິຕາຍຍ້ອນໝອກ. ເພາະວ່າຕອນນີ້ຄົນມັນເຫຼືອໜ້ອຍແລ້ວ ມັນກໍເລີຍແບບວົງບີບໄວເນາະພີ່ນ້ອງ. ຊິທັນໝອກຢູ່ບໍ່ພີ່ນ້ອງ? ບໍ່ໄດ້ຫຼິ້ນຫຼາຍປີແລ້ວກໍລືມເບິດໄປຊື່ຢ່າງເນາະ. ລືມໄປຊ້ຳວ່າເລືອດຕົວເອງມັນຊິເບິດ. ຕອນນີ້ໝອກແຮງພີ່ນ້ອງ. ໂອ້ຍ ລອດ ລອດຕາຍພີ່ນ້ອງ. ຄືແບບບໍ່ໄດ້ຫຼິ້ນດົນອີ່ຫຼີພີ່ນ້ອງ. ລືມໄປເບິດແລ້ວວ່າເຄື່ອງມືເຂົາໃຊ້ຈັ່ງໃດເນາະ. ເຄື່ອງມືແບບ ຄົນ ໂອເຄ ພະຍາຍາມຈະຍິງຫົວ ແຕ່ຍິງຫົວບໍ່ຄ່ອຍຖືກປານໃດ. ເອີ ກະຖືວ່າຍັງດີຢູ່ເນາະ ສີມືເນາະ. ຍິງຫົວຍິງຫຍັງເສີຍ. ເກມນີ້ກໍເປັນເກມແລກເນາະ. ໂອ້ ຄົນນັ້ນຢູ່ໄລຍະໃກ້ເກີນ. Killing spree. ຍິງແບບບໍ່ຖືກຫົວຖືກຫຍັງລະພີ່ນ້ອງ ຖືກແຕ່ຕົວເນາະ. ອີກຢ່າງວ່າເຄີຍກໍບໍ່ໄດ້ເຂົ້າດົນ ກໍຊິເປືອງກະສຸນແດ່ໜ້ອຍໜຶ່ງເນາະພີ່ນ້ອງ. ໂຄດເປືອງເລີຍ. ເປັນເວລາຫຼາຍປີແຮງພີ່ນ້ອງ. ທີ່ບໍ່ໄດ້ເຂົ້າມາເບິ່ງ ແລ້ວກະບໍ່ໄດ້ມາຫຼິ້ນເນາະ. ເຫັນແຕ່ລຸ້ນນ້ອງໆທີ່ເຂົ້າມາຫຼິ້ນເນາະ. ອ້າວ ຕອນນີ້ຄົນເຫຼືອຢູ່ຄົນດຽວ ຄົນເຫຼືອຢູ່ຄົນດຽວ. ດຽວບ່າວເຂີຍຊິເອົາມີດໄປຟັນຫົວມັນ. ເອົາ ບ່າວເຂີຍຊິເຮັດໄດ້ບໍ່? ພຸ້ນ ບ່າວເຂີຍຊິຍິງມັນບາດໜຶ່ງກ່ອນ. ສຸດທ້າຍ ທີມໄຫນຈະເປັນຝ່າຍຄວ້າໄຊ? ບ່າວເຂີຍຊິຍິງມັນບາດໜຶ່ງ ໃຫ້ມັນມາຫາບ່າວເຂີຍກ່ອນ. ໂອ້ ບໍ່ໄດ້ເນາະ ບໍ່ໄດ້ ບໍ່ໄດ້ເນາະ. ບ່າວເຂີຍວ່າຊິເອົາມີດໄປຟັນຫົວ ເຮັດບໍ່ໄດ້. Killing spree. ອ້າວ ໃນທີ່ສຸດກໍຊະນະເປັນທີ່ຮຽບຮ້ອຍເນາະພີ່ນ້ອງ. ໂອ້ ຄືແບບບໍ່ໄດ້ຫຼິ້ນດົນອີ່ຫຼີພີ່ນ້ອງ. ປາດຕິໂທ້ ກໍຈົບເປັນທີ່ຮຽບຮ້ອຍເນາະພີ່ນ້ອງ. ບ່າວເຂີຍບໍ່ໄດ້ເຂົ້າຫຼິ້ນດົນໆເນາະ ເພາະວ່າບ່າວເຂີຍມາເຮັດຄລິບ ມາເປັນອິນຟູນິດໆໜ້ອຍໆເນາະ. ເປັນຈັ່ງໃດ ຖ້າພີ່ໆມັກ ທຸກຄົນມັກກະກົດໄລໃຫ້ບ່າວເຂີຍແດ່ເດີ. ບ່າວເຂີຍຊິໄດ້ມາເຮັດອີກລອບໜຶ່ງ ບ່າວເຂີຍຊິໄດ້ມາຖ່າຍ ແລ້ວກໍມາຫຼິ້ນອີກລອບໜຶ່ງ.